ກັບມາແບບສົດໃສສົດໃສ ມາໃນທີມຂອງຄຣິສມາດ ເພາະວ່າເອົາບັນຍາກາດໜ້ອຍໜຶ່ງເນາະ ເພາະວ່າແບບກະໃກ້ຊ່ວງຄຣິສມາດແລ້ວ ເກົາຫຼີກະຈະເຕັມໄປດ້ວຍບັນຍາກາດຂອງຄຣິສມາດເນາະ ກະເລີຍວ່າເອົາບັນຍາກາດ ສັ່ນຈົນວ່າເລີ່ມເຈັບຄໍແລ້ວ. ໂອເຄ ເນື່ອງຈາກວ່າເສັງແລ້ວແລ້ວ ເສັງແລ້ວມື້ວານນີ້ແລ້ວເນາະ ກະເລີຍວ່າວ່າງໆ ກະເຖິງເວລາຈະມາອັດຄລິບນັກຮຽນທຶນໃນເກົາຫຼີ EP 3 ທີ່ຈະມາຕອບຄຳຖາມ Q&A ທີ່ເຄີຍຖາມເຂົ້າໄປ ທີ່ເຄີຍໃຫ້ຝາກຄຳຖາມ ເຊິ່ງຄົນຖາມອາດຈະລືມແລ້ວກະໄດ້ວ່າ ຖາມຫຍັງໄປແດ່ວະ ຫຍັງປະມານນີ້. ນັ້ນແຫຼະ ມາແລ້ວເນາະ ມາຊ້າດີກວ່າບໍ່ມານັ້ນແຫຼະ. ໂອເຄ ກະຈະມີຫຼາກຫຼາຍຄຳຖາມ ຫຼາຍວ່າຊັ້ນກະບໍ່ຫຼາຍດອກ ຄົນກັນເອງກະຝາກມາ ກະຈະມາຕອບໃຫ້ເທື່ອລະຄຳຖາມເລີຍເນາະ. ເລີ່ມຕົ້ນທີ່ນ້ອງປູເປ້ແມ່ນບໍ່? ນາງຝາກມາຖາມວ່າ ຢາກໃຫ້ຣີວິວກ່ຽວກັບການໄປຢູ່ເກົາຫຼີຄັ້ງທຳອິດ ມີຂໍ້ຫຍຸ້ງຍາກ ແລະ ປະສົບການໃໝ່ໆແນວໃດແດ່? ຮູ້ສຶກວ່າຈະຣີວິວໄປແລ້ວໃນ EP 1 ກັບ EP 2 ເນາະ ກ່ຽວກັບຂໍ້ຫຍຸ້ງຍາກ ເລື່ອງຄຳວ່າຍາກ ແລ້ວກະວິທີແກ້ໄຂອີ່ຫຍັງຕ່າງໆ ແຕ່ວ່າກະມາເວົ້າອີກສັ້ນໆຫຍໍ້ໆກະແລ້ວກັນເນາະ ວ່າກະຫຍຸ້ງຍາກເລື່ອງການປັບໂຕໃຫ້ເຂົ້າກັນກັບວັດທະນະທຳ ກ່ຽວກັບເຂົ້າກັນກັບຄົນໃນສັງຄົມເນາະ. ບາງຄົນກະຮູ້ໜ້າບໍ່ຮູ້ໃຈ, ບາງຄົນກະຄືຄົນໃຈດີ ແຕ່ເອົາອີ່ຫຼີກະຄືຄົນຜີບ້າ. ແທ້ໃດ ບໍ່ຢາກເລົ່າຫຼາຍເນາະ ເພາະວ່າມັນຍາກນະກັບການໃຊ້ຊີວິດຢູ່ໃນເກົາຫຼີ ໂດຍສະເພາະໃນການເປັນຜູ້ຍິງແດ່. ໂອ້ ເກົາຫຼີບໍ່ໄດ້ມີແຕ່ມຸມທີ່ສວຍງາມ ເຊິ່ງຕຸ້ຍເຈີເອງກັບໂຕແລ້ວ ມັນຫຼາກຫຼາຍເນາະ ຮຽນກະຍາກແລ້ວ ເຈີກັບຄົນທີ່ມາໃນຮູບແບບຫຼາກຫຼາຍ ຫຍຸ້ງຍາກທີ່ເຮົາຕ້ອງປະເຊີນ ແລະ ເຮົາຕ້ອງແບບຮັບມືໃຫ້ໄດ້ຊີ້ນະ. ອ່ອນແອກະແພ້ໄປ ກະເກືອບແພ້ໄປ ແຕ່ກະດີທີ່ຜ່ານມັນມາໄດ້ ຜ່ານມັນມາໄດ້ ຜ່ານແລ້ວ ຜ່ານມັນມາແລ້ວ. ຕອນນັ້ນດຽວຈະເອົາໄວ້ ມັນຍາວນະ ດຽວຈະເອົາໄວ້ ດຽວທຳໃຈດີໆ ແລ້ວຈະມາລວບລວມເລື່ອງທີ່ແບບວ່າ ສະເພາະເລື່ອງທີ່ແບບວ່າເຈີເລື່ອງແປກໆ ເລື່ອງອີ່ຫຍັງຊີ້ນະ ທີ່ແບບຫຼາຍຄົນຈະຕ້ອງຕົກໃຈແນ່ນອນເລີຍ ກ່ຽວກັບເກົາຫຼີມັນມີແບບຊີ້ນຳໃດ ມີເລື່ອງແບບຊີ້ນຳໃດ ຟັງແລ້ວຈະຕົກໃຈກະໄດ້. ກະເລື່ອງ ແຕ່ເອົາໄວ້ ມັນຍາວ ເອົາໄວ້ຄລິບໜ້າເນາະ. ແຕ່ວ່າຄັນເວົ້າເລື່ອງແບບຄວາມຫຍຸ້ງຍາກກະມີຫຼາຍຢ່າງ ເລື່ອງຮຽນ ຮຽນກະຍາກ ນີ້ແຫຼະ ໃຊ້ຊີວິດໃນສັງຄົມກະຍາກ ແລ້ວກະການປັບໂຕກັບອາກາດທີ່ໜາວໆ ກະເປັນເລື່ອງຍາກສຳລັບຕຸ້ຍຄືກັນ. ແລ້ວນ້ອງເພິ່ນກະຍັງຖາມຕໍ່ອີກວ່າ ໃຫ້ຣີວິວກ່ຽວກັບເລື່ອງເອກະສານ ຫຼັງຈາກທີ່ມາເກົາຫຼີແລ້ວ ອາດຈະເປັນເລື່ອງເອກະສານວີຊາ, ບັດທະນາຄານຕ່າງໆ ມີຂໍ້ຫຍຸ້ງຍາກໃດແດ່ກ່ຽວກັບເອກະສານພວກນີ້. ຖ້າສົມມຸດມາໃນນາມຂອງນັກຮຽນທຶນລັດຖະບານແບບຕຸ້ຍ ກະຄືເລື່ອງກຽມເອກະສານພວກນີ້ກະບໍ່ໃຫ້ເປັນຫ່ວງ ແລ້ວກະບໍ່ມີຫຍັງຍາກເລີຍ ເພາະວ່າເລື່ອງເອກະສານໜຶ່ງເຂົາເຈົ້າຈະຈັດກຽມໃຫ້ເຮົາຢູ່ແລ້ວ ສຳລັບຜູ້ທີ່ຄຸ້ມຄອງນັກສຶກສາທຶນ ບໍ່ວ່າຈະເປັນພາກສ່ວນຂອງ ທີ່ເຮົາເອີ້ນກັນວ່າ NIED ຫັ້ນນະ ທີ່ເຂົາເຈົ້າຈະກຽມເອກະສານທຸກຢ່າງໃຫ້ເຮົາ ແລ້ວກະປະສານກັນກັບທາງໂຮງຮຽນພ້ອມ. ເຂົາເຈົ້າຈະ ຜູ້ທີ່ດູແລນັກຮຽນຕ່າງປະເທດ ໂດຍສະເພາະທຶນ KGSP ນະ ຈະມີເປັນພິເສດເລີຍ ຈະມີການດູແລເປັນພິເສດ ຕ່າງຈາກນັກຮຽນຕ່າງປະເທດອື່ນຫັ້ນນະ. ກະຄືເຂົ້າໄປກະຈະມີ ຢູ່ແຕ່ລະໂຮງຮຽນກະຄືຈະມີເຄົາເຕີ ຫຼືວ່າມີຜູ້ຮັບຜິດຊອບສະເພາະນັກຮຽນທຶນນີ້ເລີຍ. ສະນັ້ນການມີບັນຫາອີ່ຫຍັງ ເຮົາໄປຫາເຂົາເຈົ້າ ເຂົາເຈົ້າກະຈະຊ່ວຍເຫຼືອເຮົາໝົດທຸກຢ່າງ. ການກຽມເອກະສານແມ່ນແທບຈະບໍ່ມີບັນຫາ. ແລ້ວເລື່ອງທະນາຄານກະແມ່ນເຮົາໄປເປີດທີ່ທະນາຄານ ເຂົາເຈົ້າກະຈະບອກຂັ້ນຕອນ ພະນັກງານທະນາຄານ ເຂົາເຈົ້າ ເຮົາເປັນຄົນຕ່າງປະເທດຊີ້ນະ ເຂົາກະຈະບອກຂັ້ນຕອນເຮົາ. ລາຍລະອຽດຄືໄອ້ພວກນີ້ບໍ່ມີຫຍັງຍາກເລີຍ. ອາດຈະມີແຕ່ຕອນຂັ້ນຕອນການຂໍວີຊາ ມັນຈະໄດ້ລໍຖ້າໜ້ອຍໜຶ່ງ ເປັນປະມານແບບ 2 ທິດ 3 ທິດຊີ້ຫັ້ນນະ. ຊ່ວງເວລາທີ່ເຮົາບໍ່ມີວີຊາ ຫຼືວ່າບໍ່ມີບັດເອລຽນກາດຫັ້ນນະ ເຮົາກໍຈະເຮັດອີ່ຫຍັງບໍ່ຄ່ອຍສະດວກ. ເປີດບັນຊີທະນາຄານກະໄດ້ ແຕ່ວ່າບໍ່ສາມາດໃຊ້ອິນເຕີເນັດແບັງກິ້ງໄດ້ ຫຼືວ່າເປີດເບີໂທລະສັບກໍບໍ່ສາມາດເປີດເປັນແບບເປັນລາຍເດືອນໄດ້ ມີແຕ່ແບບມັນບໍ່ສະດວກຫັ້ນນະ. ແລ້ວເຮົາກໍຊື້ເຄື່ອງທາງອິນເຕີເນັດກໍບໍ່ທັນໄດ້ເທື່ອຊີ້ນະ. ມັນຈະເປັນຂໍ້ຫຍຸ້ງຍາກໂຕນັ້ນຫຼາຍກວ່າໃນການລໍຖ້າເອກະສານໃນການອອກມາ ແຕ່ວ່າການກຽມເອກະສານ ການແລ່ນເອກະສານນັ້ນບໍ່ມີຫຍັງຫຍຸ້ງຍາກ. ຄຳຖາມຕໍ່ມາກໍຄື ຈາກທ່ານ ເອັດດີ້ ພົງອາມາດເນາະ ກໍຄືເປັນໝູ່ສະໜິດນີ້ແຫຼະ. ຮູ້ສຶກວ່າຈະສົ່ງມາຖາມ ອາດຈະຖາມກວນຕີນວ່າຈະຕັດອອກເດ້ ແຕ່ວ່າຄົນຖາມໜ້ອຍນະ ຕັດອອກດຽວຊິມີອັນຕອບເອົາ. ຖາມບອກວ່າ ມີແຟນເປັນເກົາຫຼີ ໂອ້ຍ ມີແຟນເປັນເກົາຫຼີຄືໃນຝັນແລ້ວຫວາ? ດຽວກ່ອນ ໃຜບອກວ່າເຕົ້ຍມີຝັນວ່າຢາກມີແຟນເປັນຄົນເກົາຫຼີ? ຮູ້ສຶກວ່າເຕົ້ຍບໍ່ເຄີຍເວົ້າໃດ. ຖ້າຈະຝັນຢາກມີແຟນເປັນມິນໂຮ ເອີ ໂອເຄ ຝັນຢາກມີແຟນເປັນມິນໂຮເທົ່ານັ້ນ. ແຕ່ວ່າຖ້າເປັນຄົນເກົາຫຼີຄົນອື່ນ ເຕົ້ຍບໍ່ເຄີຍຄິດ ແລ້ວກໍບໍ່ເຄີຍມີຄວາມຄິດ ແລ້ວກໍບໍ່ແມ່ນໄລຟ໌ສະໄຕທີ່ຈະມັກຄົນເກົາຫຼີ ຫຼືວ່າຄົນຕ່າງປະເທດນະ. ບໍ່ໄດ້ດູຖູກ ຫຼືວ່າລັງກຽດອີ່ຫຍັງໃດ ແຕ່ວ່າມັນເປັນຄວາມມັກສ່ວນຕົວເນາະ ຄວາມມັກສ່ວນຕົວ ແມ່ນປະ? ຄວາມມັກສ່ວນບຸກຄົນ. ບາງຄົນເຂົາເຈົ້າກໍຈະມັກຄົນເກົາຫຼີ ບາງຄົນກໍຈະມັກຄົນສະໄຕຕ່າງປະເທດ ກໍອາດຈະເຂົ້າກັນ ມັນຈະມີແບບການເຂົ້າກັນໄດ້ດີກວ່າ. ແຕ່ວ່າເຕົ້ຍຈະບໍ່ຄ່ອຍຈະເປັນແນວ ບໍ່ຄ່ອຍຈະມີແບບຄວາມມັກໃນຄົນເກົາຫຼີ ຫຼືຄົນຕ່າງປະເທດ ເພາະວ່າລົມຄົນລາວກໍຍັງເຂົ້າໃຈຍາກແລ້ວ ເປັນຄົນທີ່ເຂົ້າໃຈຍາກອັນນັ້ນ. ໄປລົມກັບຄົນຕ່າງປະເທດ ຕ່າງວັດທະນະທຳ ແນ່ນອນຄວາມຄິດມັນກໍຈະຕ່າງກັນນະ. ເຕົ້ຍເປັນຄົນທີ່ເຊັນຊິທີບກັບຄວາມຄິດຄົນນະ. ຖ້າສົມມຸດວ່າແບບຄວາມຄິດບໍ່ຕົງກັນ ຫຼືວ່າການແບບມີຄວາມຄິດ ຫຼືມີທັດສະນະຄະຕິທີ່ແບບບໍ່ຕົງກັນແລ້ວນະ ກໍຈະເລີ່ມແບບບໍ່ຢາກລົມນຳ ອີ່ຫຍັງປະມານນີ້ ເພາະວ່າອີ່ຫຍັງ ບາງທີກໍອັນນັ້ນແຫຼະ ແລ້ວຄົນເກົາຫຼີກັບເຮົາ ດ້ວຍວັດທະນະທຳທີ່ມັນຕ່າງກັນ ມັນເຮັດໃຫ້ເຮົາແບບຮູ້ສຶກວ່າເຂົ້າກັນບໍ່ໄດ້ມັ້ງ. ບໍ່ເຄີຍລອງລົມໃດ ແຕ່ວ່າຮູ້ສຶກວ່າມັນຕ້ອງເປັນແບບຊັ້ນແຫຼະ ຖ້າລົມແບບຄືຊິບໍ່ລອດ. ແຕ່ວ່າເປັນໝູ່ເປັນຄູ່ອີ່ຫຍັງກັນ ໂອເຄ ໂອເຄໄດ້. ອີກຢ່າງໜຶ່ງເດີ ທີ່ແບບເລື່ອງການແຕ່ງໂຕ ເລື່ອງອີ່ຫຍັງຊີ້ນະ ແບບຄືຄົນເກົາຫຼີ ຄືເຕົ້ຍຈະບໍ່ຄ່ອຍມັກ ຄືເຂົາເຈົ້າຈະແບບວ່າ ຊົງຜົມເຂົາເຈົ້າຈະຍາວໆນະ ແບບມີໜ້າມ້າ ຜົມເປັນຜົມຍາວໆ. ເຕົ້ຍຈະບໍ່ຄ່ອຍມັກຜູ້ຊາຍຜົມຍາວອະ ເຕົ້ຍເປັນຄົນທີ່ແບບ ເລື່ອງໜ້າຕາກໍ ໃຜໃດຊິບໍ່ມັກຄົນຫຼໍ່ແມ່ນບໍ່ລະ? ເຮົາມັກ ຄັນເຮົາຫຼໍ່ ເຮົາມັກ ແຕ່ວ່າຫຼໍ່ ຫຼໍ່ຊີ້ນະ. ຖ້າເຮົາບໍ່ມັກກໍບໍ່ຫຼໍ່ ແມ່ນບໍ່ລະ? ຄືຫຼໍ່ເຮົາ ມັນອາດຈະບໍ່ຫຼໍ່ຄົນອື່ນ ຄືຫຼໍ່ຄົນອື່ນ ມັນກໍອາດຈະບໍ່ຫຼໍ່ເຮົາ ຊີ້ຫັ້ນນະ. ໝາຍເຖິງວ່າຫຼໍ່ບໍ່ຫຼໍ່ ມັນຂຶ້ນຢູ່ທີ່ວ່າມັກຫຼືບໍ່ມັກ ແມ່ນບໍ່ລະ? ຄືຄົນເກົາຫຼີນີ້ ຄົນອື່ນເຂົາເຈົ້າວ່າຫຼໍ່ ກໍຫຼໍ່ ເຕົ້ຍກໍຍອມຮັບວ່າຫຼໍ່ ແຕ່ວ່າໃຫ້ເບິ່ງໃນມຸມຂອງຕົວເອງນະ ເຕົ້ຍຈະບໍ່ຄ່ອຍມັກຊົງຜົມຂອງຄົນເກົາຫຼີປານໃດ. ແບບຊົງຜົມແບບຍາວໆ ແບບເຂົາເຈົ້າຈະມັກເຮັດຜົມຍາວໆຫັ້ນນະ ຜົມຍາວ. ເຕົ້ຍບໍ່ຄ່ອຍມັກຜູ້ຊາຍຜົມຍາວ ເຕົ້ຍມັກຄົນຜູ້ຊາຍຜົມສັ້ນທີ່ແບບວ່າ ກໍບໍ່ແມ່ນວ່າສັ້ນຫົວໂລ້ນ ຫຼືວ່າສັ້ນສະກິນເຮັດກໍໂອເຄນະ ສັ້ນສະກິນເຮັດກໍມັກ ແຕ່ວ່າແບບສັ້ນທີ່ບໍ່ລຸງລັງ ເປັນແບບເບິ່ງແລ້ວແບບສຸພາບ ເບິ່ງແລ້ວສະບາຍຕາ ອີ່ຫຍັງປະມານນີ້ນະ. ເຊິ່ງຄົນເກົາຫຼີຈະບໍ່ຄ່ອຍມີຄົນເຮັດແບບນີ້ ຖ້າມີນະ ມັນຈະສະດຸດຕາແບບສະດຸດຕາເລີຍ. ກໍຈະເຫັນຢູ່ ແບບວ່າຍ່າງກາຍປຶບ ຖ້າເຮັດຊົງຜົມທີ່ແບບວ່າ ເຮີ້ຍ ແບບສຸພາບອີ່ຫຍັງຊີ້ນະ. ຄືມິນໂຮຄືກັນໃດ໋ ຖ້າຊົງອັລບັ້ມແບບ ຄືແບບລິງລິງດອງຜົມຍາວນະ ໂອ້ ໂຄດແບບເກືອບເຊົາມັກອະ ເອົາແທ້. ແຕ່ແບບຫຼັງຈາກ ຕໍ່ຈາກອັລບັ້ມລິງລິງດອງ ຄືເປັນອັລບັ້ມ ຄືແບບອອກຊິງເກິ້ນເຮໂລອະ ແລ້ວຜົມສັ້ນກິກ ແລ້ວແບບ ໂອ້ຍ ຜົມດຳອີກ ເຕົ້ຍມັກຄົນຜົມດຳ ແບບມັກຜູ້ຊາຍແບບສຸພາບ ຜົມດຳ ບໍ່ຍ້ອມຜົມຊີ້ນະ ບໍ່ບ້ອງຫູ ອີ່ຫຍັງປະມານນີ້. ແລ້ວແບບຊິງເກິ້ນເຮໂລ ຄືແບບມິນໂຮແບບກັບມາແບບຜົມສັ້ນ ຜົມດຳ ແລ້ວມິນໂຮບໍ່ບ້ອງຫູ ແບບເລີຍວ່າໄດ້ໃຈຄືນ. ຄັນວ່າຍັງຊິຈົ່ງຜົມຍາວຄືລິງລິງດອງຕໍ່ໄປນະ ເວົ້າແທ້ ອາດຈະບໍ່ມັກມິນໂຮເລີຍນະ ອາດຈະເຊົາມັກມິນໂຮແລ້ວກໍໄດ້. ວ່າເລື່ອງມັກວິນໂຮກັບໜ້າຕາກໍເປັນສິ່ງດຶງດູດທຳອິດຢູ່ແລ້ວ ແຕ່ວ່າກໍບວກດ້ວຍຄວາມທັດສະນະຄວາມຄິດ ຄືຕ້ອງເປັນຄົນທີ່ເຊັນຊິທີບກັບທັດສະນະຄວາມຄິດຄົນຫັ້ນນະ ກໍບໍ່ຮູ້ດອກວ່າໂຕຈິງໆແທ້ໆນະ ວິນໂຮເປັນແບບໃດ ແຕ່ວ່າຜ່ານຈາກຄຳເວົ້າຄຳວ່າ ຫຼືວ່າອີ່ຫຍັງຕ່າງໆທີ່ອອກແຕ່ລະລາຍການແລ້ວຫັ້ນນະ ເຮັດໃຫ້ຮູ້ສຶກວ່າ ໂອ້ ເຂົາລາວມີທັດສະນະຄະຕິທີ່ແບບໜ້າສົນໃຈປະມານນີ້ ເຊິ່ງມັນບວກອີ່ຫຍັງຫຼາຍໆຢ່າງຫັ້ນນະ ອັນມັກແຕ່ວິນໂຮ ເຂົາເປັນຄົນຕ່າງປະເທດ ໃຫ້ແຕ່ວິນໂຮ ປະມານນີ້ ຄົນຕ່າງປະເທດ ແຕ່ມັນເປັນອີ່ຫຍັງທີ່ແບບເປັນໄປໄດ້ຍາກທີ່ສຸດ ກະເຂົ້າໃຈ ກະຍອມຮັບ ເຊິ່ງກະບໍ່ຫວັງດອກ ແຕ່ວ່າຄົນຕ່າງ ໝາຍເຖິງວ່າໄທຂອງຄົນຕ່າງປະເທດນະ ຕຸ້ຍບໍ່ເຄີຍຄິດຈະ ບໍ່ໄດ້ມີຄວາມຝັນໃດໃຫ້ບອກວ່າແບບ ຝັນ ຄືຝັນແລ້ວບໍ່ເຄີຍຝັນວ່າຊິເປັນມີແຟນຄົນເກົາຫຼີ ບໍ່ເຄີຍໃດ ແລ້ວອາດຈະເຄີຍແບບປຶ້ມ ໃຜບອກວ່າປຶ້ມ ອາດຈະເຫັນໃຜທີ່ແບບວ່າເຂົ້າຕາແບບຊົງຜົມສຸພາບ ຊົງຜົມດຳ ແລ້ວກະບໍ່ຄ່ອຍປາກ ແລ້ວຈະບໍ່ຄ່ອຍແບບມັກຜູ້ຊາຍທີ່ເວົ້າຫຼາຍປະມານນີ້ນະ ແບບຕົວເອງເປັນຄົນເວົ້າຫຼາຍຫັ້ນນະ ຖ້າສົມມຸດວ່າຜູ້ຊາຍເວົ້າຫຼາຍອີກ ມັນຈະແບບຍາດກັນເວົ້າຫັ້ນນະ ແລ້ວຄົນເກົາຫຼີ ໄທຂອງຄົນເກົາຫຼີກໍຈະເປັນແບບຄົນທີ່ແບບເອັນເຕີເທນເກັ່ງ ລັກສະນະຄົນເກົາຫຼີແບບເວົ້າເກັ່ງ ເອັນເຕີເທນເກັ່ງ ເອົາໃຈເກັ່ງເປັນພິເສດຫັ້ນນະ ເຊິ່ງເຮົາຈະບໍ່ຄ່ອຍມັກປານໃດ ເຮົາຈະມັກເປັນຄົນເອັນເຕີເທນຫັ້ນນະ ສະນັ້ນເຮົາຈະແບບມັກເຂົ້າຫາຫຼາຍກວ່າ ແບບບໍ່ແມ່ນມັກຈູ່ໂຈມ ຄ້າຍໆແບບເຮົາມັກແບບເຮົາເວົ້າຫຼາຍ ແລ້ວເຮົາຢາກໄດ້ຄົນທີ່ບໍ່ຄ່ອຍເວົ້າປະມານນີ້ ບໍ່ແມ່ນວ່າມິດຈີດີດອກ ໝາຍເຖິງວ່າຄົນທີ່ບໍ່ເວົ້າຫຼາຍ ບໍ່ໂມ້ຫຼາຍ ບໍ່ອີ່ຫຍັງປະມານນີ້ ແບບນິ່ງໆ ຂຶມໆ ງຽບໆ ແຕ່ວ່າຍາມຊິຕະຫຼົກກໍຕະຫຼົກ ອີ່ຫຍັງປະມານນີ້ນະ ແບບວ່າບໍ່ແມ່ນວ່າເວົ້າພ່ຳເພື່ອ ເວົ້າໄປເລີຍ ອີ່ຫຍັງປະມານນັ້ນ ມັນຈະມີຄວາມແບບສັ້ນ ແລ້ວກໍແບບເອັນເຕີເທນເກີນໄປ ແບບ ເຮີ້ຍ ບາງທີຮູ້ສຶກແບບລຳຄານລະ ແບບເອັນເຕີເທນມາແລ້ວເຮົາແບບບໍ່ໄດ້ມີໂອກາດເອັນເຕີເທນຄືນໄປ ແລ້ວຮູ້ສຶກແບບມັນບໍ່ເປັນຕົວເອງຫັ້ນນະ ຮູ້ສຶກວ່າ ບໍ່ມັກເລີຍ ເລືອກຫຼາຍບໍ່ນີ້ ບໍ່ແມ່ນເລືອກຫຼາຍ ກໍໝາຍເຖິງ ກໍເລືອກຫັ້ນແຫຼະ ເລືອກຫຼາຍ ເລືອກຫຼາຍວ່າຊັ້ນຊະ ນັ້ນແຫຼະ ຕອບເລີຍເນາະວ່າບໍ່ໄດ້ແບບແກ້ຂ່າວເນາະ ບໍ່ໄດ້ຝັນວ່າຈະມີແຟນຄົນເກົາຫຼີ ກໍເລີຍຍັງບໍ່ໄດ້ເຈີ ບໍ່ມີແຟນເປັນຄົນເກົາຫຼີເທື່ອ ຄິດວ່າບໍ່ໜ້າຈະມີເລີຍນະ. ຜ່ານຄຳຖາມນີ້ນະ. ຄຳຖາມຕໍ່ໄປວ່າ ອີ່ຫຍັງເກາະ ຢາກຮູ້ວ່າຊິໄປຫາທຶນແນວໃດ? ສຳລັບທຶນລັດຖະບານເກົາຫຼີເນາະ ສຳລັບທຶນລັດຖະບານເກົາຫຼີ ຄິດວ່າຄົນທີ່ຮຽນພາສາເກົາຫຼີຈະຮູ້ຈັກທຶນນີ້ຄ່ອນຂ້າງດີ ແລະ ຄົນທີ່ຮຽນ ແຕ່ໝັ້ນໃຈເລີຍວ່າຄົນທີ່ຮຽນສາຍແບບ ເຂົາເຈົ້າຫຍັງ IR ຫວາ ຄິດວ່າໜ້າຈະຮູ້ທຶນນີ້ດີກວ່າຄົນທີ່ຮຽນພາສາເກົາຫຼີອີກ. ອັດຕາສ່ວນຂອງຄົນທີ່ສະໝັກທຶນນີ້ ມັນຈະມາຈາກແບບ IR ຈະຫຼາຍ ຫຼາຍ ຫຼາຍເລີຍນະ. ກໍທີ່ຈິງຕຸ້ຍກໍ ເອົາຈິງໆ ຕຸ້ຍກໍມາຫາກໍຮູ້ຈັກທຶນນີ້ນະ ຫຼັງຈາກຈົບແລ້ວແຫຼະ ຕອນຮຽນຢູ່ກໍບໍ່ຮູ້ໃດ ຮູ້ແຕ່ມັນມີທຶນອະ ທຶນໄປເກົາຫຼີອະ ແຕ່ວ່າບໍ່ໄດ້ຮູ້ວ່າມັນແມ່ນຫຍັງ. ເຄີຍມາຮຽນແລກປ່ຽນຢູ່ນີ້ເທື່ອໜຶ່ງ ຕອນນັ້ນມາທຶນອື່ນ ເຂົາເຈົ້າກໍເວົ້າໄດ້ແບບ ນັກຮຽນ KGSP ນັກຮຽນ KGSP ນະ ເຊິ່ງນັກຮຽນ KGSP ແມ່ນໃຜ ແມ່ນອີ່ຫຍັງ ຍັງບໍ່ຮູ້ຈັກຫັ້ນນະ. ຈົນຈົບມາໄດ້ແບບ 2 ປີອະ ຈຶ່ງໄປຮູ້ຈັກທຶນ ແບບກຳລັງຊອກຫາວ່າຊິມາຮຽນຕໍ່ຫັ້ນນະ ກໍເລີຍວ່າ ເອີຍ ທຶນໃດວະທີ່ເຂົາເຈົ້າໄປຟຣີໄປຫຍັງ ແລ້ວຈຶ່ງຮູ້ຈັກ ອໍ ທຶນ KGSP ທຶນແບບລັດຖະບານເກົາຫຼີ ກໍເລີຍແບບໄປຊອກຊ່ອງທາງວ່າແບບ ແລ້ວພໍດີມີລຸ້ນເອື້ອຍແດ່ ລຸ້ນອ້າຍແດ່ ລຸ້ນນ້ອງແດ່ ທີ່ເຂົາເຈົ້າຮູ້ຈັກ ເຂົາເຈົ້າໄປກ່ອນເຮົາແລ້ວນະ ກໍເລີຍໄດ້ຕິດຕໍ່ເຂົາເຈົ້າວ່າ ສະໝັກຈັ່ງໃດ ສະໝັກຈັ່ງໃດ ກະເລີຍຮູ້ຈັກທຶນນີ້ເນາະ. ສ່ວນວິທີສະໝັກ ແລະ ຂັ້ນຕອນການສະໝັກນັ້ນ ຕຸ້ຍເຄີຍເຮັດຄລິບຣີວິວໄວ້ຄ່ອນຂ້າງລະອຽດແລ້ວໃນຄລິບທຳອິດເລີຍເນາະ ສາມາດເລື່ອນເຂົ້າໄປເບິ່ງໃນຊ່ອງນີ້ໄດ້ ຕຸ້ຍລິດເຕີລຸມໄດ້ເຈົ້າ ເຂົ້າໄປເບິ່ງໄດ້. ດຽວເວົ້າອີກກໍຍາວອີກ ເພາະວ່າເຮັດຕົວຄລິບນັ້ນກໍໂຄດຍາວເລີຍ. ຕໍ່ໄປຈາກນ້ອງມີເນາະ ຕໍ່ຈາກນ້ອງມີ ຄົນກັນເອງຂອງເຮົານີ້ແຫຼະເນາະ ເພິ່ນວ່າເປັນ FC ເພິ່ນເດີ ວ່າຊັ້ນ. ໂຄດໜ້າມາກເລີຍ ບໍ່ໄດ້ຈ້າງມາເດ້ ແຕ່ຫົວແບບໜ້າມາກ ແບບຄົນກັນເອງຫັ້ນນະ. ໄດ້ສົນໃຈຣີວິວການຕິ້ງ ແລະ ຊັອບປິ້ງອອນລາຍ ທີ່ວ່າສະດວກແຖມເງິນຫາຍໄປໃນພິບຕາ. ເອົາ ເນາະ. ຮູ້ສຶກວ່າທີ່ຖາມຄຳຖາມນີ້ເຂົ້າມານີ້ນະ ຮູ້ສຶກວ່າອາດຈະເປັນການຈິກກັດຈາກນ້ອງມີ ເພາະວ່າເປັນຂາຕິ່ງ ເປັນຂາປະຈຳຕິ່ງ ເປັນຄູ່ຫູຄູ່ຕິ່ງເນາະ ແລ້ວກໍແບບເຮັດໃຫ້ການຕິ່ງບໍ່ເຫງົາເລີຍໃນການມີມີ ເຫັນວ່າມີຈະໃຫ້ຣີວິວການຕິ່ງອີກລະ ເພາະວ່າມີກະຕິ່ງເກັ່ງຫຼາຍ ເກັ່ງກວ່າເອົາອີກ ແຕ່ເລື່ອງການໃຫ້ຣີວິວການຊັອບປິງອອນລາຍທີ່ວ່າເງິນຫາຍໄປໃນພິບຕານັ້ນ ສົງໄສນ້ອງມີອາດຈະຂັດຂ້ອງທີ່ວ່າເຈ້ຕຸ້ຍນັ້ນຊັອບເກັ່ງ ແລ້ວກໍມີການມີໂປໜຶ່ງແຖມໜຶ່ງນະ ກໍຈະມັກໄປປ້າຍຢາມີວ່າແບບ ເຮີ້ຍ ມີຢາກໄດ້ອັນນີ້ບໍ່ ມັນແບບຊື້ໜຶ່ງແຖມໜຶ່ງຊີ້ນະ ມັນໜ້າຮັກໃດຊີ້ນະ ແລ້ວກໍຈະເຮັດແບບຢາກໄດ້ເນາະ ແຕ່ວ່າແບບມັນແພງຫັ້ນນະ ແບບຄັນມີຄົນຊື້ນຳກໍຄືຊິດີຊີ້ນະ ແລ້ວມີກໍຈະເປັນຄົນທີ່ແບບ ເຂົາຊື້ນຳກັນໄດ້ ແບບມີຈະເປັນຄົນໜ້າແບບວ່າແບບ ທີ່ຈິງກະເຂົ້າແກັບໄປໄດ້ ເວລາມີແລ້ວໃສ່ຕູ້ກໍສຳເລັດມາຊີ້ ກໍເລີຍຮູ້ສຶກວ່າຢາກໃຫ້ຣີວິວເລື່ອງນີ້ ອາດຈະຈິກກັດວ່າແບບ ຊື່ແບບ ຄືຊິມາຊື້ງ່າຍແທ້ ຫຼອກຫຼໍ່ເກັ່ງແທ້ ປະມານນີ້ວ່າ ແຕ່ວ່າເລື່ອງການຊື້ເຄື່ອງໃນອອນລາຍມັນງ່າຍແທ້ເດ ມັນສະດວກແບບໂຄດໆເລີຍ ແລ້ວການສົ່ງເຄື່ອງກໍໄວອີກ ບາງເວັບກໍຄືສັ່ງມື້ນີ້ມື້ອື່ນໄດ້ຊີ້ນະ ແລ້ວກໍເລື່ອງໂປຣໂມຊັນຕ່າງໆ ກໍ ໂອ້ຍ ໂຄດຫຼາຍ ໂດຍສະເພາະໜຶ່ງແຖມໜຶ່ງອະ ມາແບບເປັນໂປຣເດືອດຮ້ອນໝູ່ອະ ເອົາແທ້ ຊື້ມັນຕ້ອງແບບນະ ໃຫ້ໝູ່ຊື້ນຳຊີ້ນະ ບໍ່ຊັ້ນກໍແບບເຊລແບບ ໝົດເທົ່າໃດແລ້ວກໍຄຳວ່າເຊລຊີ້ນະ ເຊລ 20% ເອີຍ ເຊລ 70% ແຮງແບບ ໂອ້ ສຸດຍອດເລີຍ ປານໄດ້ຟຣີ ເອີ້ນເຊລ 70% ນະ ນີ້ແຫຼະແບບງ່າຍ ບໍ່ຕ້ອງອອກໄປຕາກລົມຕາກແດດຕາກໜາວອີ່ຫຍັງຢູ່ໃສ ນອນຢູ່ຫ້ອງຫົ່ມຜ້າ ລີ້ໃນຜ້າຫົ່ມ ກົດຕຶດໆໆ ສະແກນລາຍນິ້ວມື ຈ່າຍເງິນໄປ ທີ່ສຸດຂອງເກົາຫຼີ ໂຄດງ່າຍເລີຍ. ແລ້ວກໍເວັບທີ່ມັກຊັອບປິງຫຼາຍທີ່ສຸດກໍຈະເປັນເວັບຂອງຄູບ້າງ ຄູບ້າງກໍຄືຄ້າຍໆເວັບຂອງຈີນ ກໍຄືທີ່ແບບ ເອີ້ນວ່າເທົ້າເປົາຂອງຈີນນະ ຄືມີ everything ຈິງເບວ ແບບຂາຍທຸກຢ່າງອະ ແລ້ວກໍແບບສາກກະເບືອຍັນເຮືອລົບຫຍັງປະມານນີ້ ແລ້ວກໍອາດຈະມີ ແລ້ວກໍມີບາງສິນຄ້າກໍຈະເປັນບໍລິການແບບລົດແກັບພາສົ່ງ ຫຼືວ່າການສົ່ງເຄື່ອງໄວແບບຈະຫຼວດຊີ້ນະ ກໍຄືສັ່ງມື້ນີ້ ມື້ອື່ນໄດ້ເລີຍ ມັນກໍສະດວກດີ. ແລ້ວກໍພວກເສື້ອຜ້າອີ່ຫຍັງນີ້ ຕຸ້ຍມັກຊື້ຢູ່ໃນແອັບຂອງອີໂມແລນເນາະ ເວົ້າຖືກບໍ່ບຸ ເອີ ແມ່ນລະ ອີໂມ ແລ້ວກໍຈະເປັນພວກທີ່ແບບເປັນເຄືອຂ່າຍຂອງສະເປົາອີ່ຫຍັງຕ່າງໆ ແລ້ວກໍເປັນເຄືອຂ່າຍແບບເປັນຢູ່ໃນລວມໆໃນອີໂມແລນນີ້ແຫຼະ ມັນມີທຸກຢ່າງ ແລ້ວກໍແບບເຊລແບບຕາແຕກອະ ໂອ້ໂຫ ເຊລແບບເຂົ້າໄປບໍ່ເຄີຍມີເທື່ອໃດທີ່ວ່າເຂົ້າໄປແລ້ວຈະບໍ່ໄດ້ຊື້ຫັ້ນນະ ເຂົ້າໄປຖືກຊອກເຊລຕະຫຼອດ ບໍ່ເຂົ້າໃຈ ຄືມັນເຊລຢູ່ຕະຫຼອດແລ້ວຫັ້ນແຫຼະ ເຂົ້າໄປແລ້ວກໍເຊລ ເຊລ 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 ໂອ້ ບາງທີຢາກເຂົ້າໄປເບິ່ງຊື່ໆນະ ເຂົ້າໄປແລ້ວໄປເຈີຄຳວ່າເຊລປຶບ ບໍ່ເອົາ ກໍມັນບອກວ່າເຊລຮອດມື້ນີ້ຊີ້ນະ ແລ້ວແບບເປັນເສື້ອທີ່ເຮົາ ບາງທີເປັນເສື້ອທີ່ເຮົາຢາກໄດ້ຢູ່ແລ້ວຊີ້ນະ ແລ້ວມັນມາລົດວ່າ ກໍສັ່ງອີກ ເປັນຊ່ວງທີ່ແບບວ່າເງິນເຮົາໃກ້ຈະໝົດແລ້ວ ແລ້ວແບບເຮົາບອກວ່າເຮົາຈະຢຸດໃນການໃຊ້ເງິນແລ້ວ ແຕ່ແບບ ແລ້ວກໍເຂົ້າໄປໃນແອັບ ເຂົ້າໄປໃນຮ້ານມັນດີໆນະ ໂທດມັນບໍ່ໄດ້ດອກ ໂທດເຮົາເອງນີ້ແຫຼະ. ແລ້ວກໍສຳລັບສຸດທ້າຍແລ້ວ ແມ່ນບໍ່ມີຄົນມີໃຜຖາມເລີຍ ສຸດທ້າຍເຮົາຖາມວ່າ ຢາກຂໍຄຳແນະນຳວ່າຢາກໄປທ່ຽວເກົາຫຼີຄັ້ງທຳອິດ ຄວນໄປກັບທົວ ຫຼື ໄປເອງກໍໄດ້ ແລະ ຕ້ອງເອົາເງິນໄປຫຼາຍປານໃດ? ຄຳຖາມນີ້ ຖ້າວ່າເປັນການມາທ່ຽວເກົາຫຼີຄັ້ງທຳອິດຫັ້ນນະ ໂອ້ ອັນນີ້ມັນແລ້ວແຕ່ໄລຟ໌ສະໄຕລ໌ອະ ຖ້າແບບມາແລ້ວເຮົາບໍ່ໄດ້ພາສາເລີຍ ບໍ່ໄດ້ພາສາເກົາຫຼີເລີຍ ຫຼືວ່າ ແລ້ວກໍບໍ່ໄດ້ພາສາອັງກິດອີກ ມັນກໍຈະຍາກໜ້ອຍໜຶ່ງໃດ໋. ແຕ່ວ່າເຮົາກໍມີອິນເຕີເນັດອີ່ຫຍັງ ເຮົາກໍສາມາດເບິ່ງຣີວິວວິທີການມາອີ່ຫຍັງກໍໄດ້ ມາອີກອີ່ຫຍັງກໍໄດ້ຢູ່ ແຕ່ວ່າມັນຕ້ອງມີສະກິວໃນການແບບ ຄືຕຸ້ຍເປັນນັກເລງແບບຫຼົງທາງເກັ່ງ ຂະໜາດຢູ່ເກົາຫຼີມາເປັນປີແລ້ວນີ້ນະ ເປັນຫຍັງຫຼົງທາງອະ ຫຼົງທາງນະ ໂຄດເກັ່ງເລີຍ. ສະນັ້ນຄືຄົນຄືຕຸ້ຍ ຖ້າບໍ່ໄດ້ພາສາເກົາຫຼີ ກໍຄືຊິບໍ່ກ້າມາເອງ ແຕ່ວ່າຕຸ້ຍກໍເຄີຍມາເອງຢູ່. ການມາເອງມັນກໍຈະມ່ວນຢູ່ທີ່ວ່າເຮົາສາມາດໄປໄດ້ຕາມໃຈເຮົາ ແລ້ວເຮົາສາມາດວາງແຜນທ່ຽວໄດ້ຕາມໃຈ ຢາກຈະຢູ່ບ່ອນນີ້ດົນໆກໍຢູ່ໄດ້ ຫຼືວ່າບໍ່ຢາກໄປບ່ອນຫັ້ນ ເຮົາກໍບໍ່ໄປ ເຮົາສາມາດແບບທ່ຽວດ້ວຍຕົວເອງ ແລ້ວເວລາມັນກໍເປັນຂອງເຮົາເອງ ເຮົາຢາກຕື່ນສວຍໆ ເຮົາກໍຕື່ນໄດ້ ຈັ່ງຊີ້ນະ ມັນກໍແບບມັນສະດວກບ່ອນນີ້. ແຕ່ວ່າເລື່ອງການມານຳທົວນີ້ນະ ມັນກໍຈະມີຂໍ້ດີທີ່ມັນຖືກກວ່າ ທີ່ແບບຖືກເລີຍ ຄືຄ່າທົວຄືມີແຕ່ແບບ 4 ລ້ານ 5 ລ້ານຊີ້ນະ ມັນໄດ້ຢູ່ດີເດ້ ມັນໄດ້ນອນໂຮງແຮມລະດັບດີໆ ມີໂຮງແຮມທີ່ມີເຂົ້າເຊົ້າແບບເປັນບຸບເຟ ເປັນເຂົ້າເຊົ້າ ເປັນເບຣກຟາສທີ່ແບບວ່າຫຼູໆຊີ້ ແລ້ວມັນກໍມີລົດທົວທີ່ພາເຮົາໄປຈູດຈາດຈູດຈາດໄປແບບສະບາຍໆຊີ້ນະ. ແຕ່ວ່າຂໍ້ເສຍຂອງມັນກໍຄືມັນບໍ່ມີເວລາເປັນຂອງເຮົາເອງ ກໍຄືເຮົາໄດ້ໄປຕາມທີ່ເຂົາເຈົ້າພາໄປ ແຕ່ວ່າບ່ອນທີ່ເຮົາຢາກຈະຢູ່ດົນໆ ຖ່າຍຮູບດົນໆຊີ້ນະ ກໍບໍ່ໄດ້. ແຕ່ວ່າບ່ອນທີ່ເຮົາບໍ່ຢາກໄປ ແຕ່ເຂົາເຈົ້າກໍພາໄປ ຢ່າງເຊັ່ນບ່ອນຊັອບປິງທີ່ແບບວ່າບໍ່ແມ່ນໄວລຸ້ນຊີ້ນະ ມັນກໍຈະໄດ້ຍິນຄົນທີ່ເຄີຍໄປນຳທົວກໍຈະຮູ້ສຶກວ່າ ພາເຂົ້າຮ້ານນັ້ນຮ້ານນີ້ຊີ້ນະ. ເນື່ອງຈາກວ່າຕົວເອງຢູ່ລາວກໍເຮັດວຽກກ່ຽວກັບແບບ ກ່ຽວກັບການໄປນຳທົວອີ່ຫຍັງຈັ່ງຊີ້ແດ່ເນາະ ກໍຈະເຂົ້າໃຈເນາະ ເລື່ອງການທີ່ໄກເຂົາເຈົ້າພາເຂົ້າຮ້ານນັ້ນຮ້ານນີ້ຈັ່ງຊີ້ນະ. ນັ້ນແຫຼະ ຖ້າເຮົາບໍ່ຢາກເຂົ້າ ເຮົາກໍເກງໃຈເຂົາເຈົ້າແບບບໍ່ໄດ້ ເພາະວ່າມັນເປັນໂປຣແກຣມທີ່ເຂົາເຈົ້າຈັດໄປເນາະ ປະມານນີ້. ແຕ່ວ່າສຳລັບຜູ້ເຖົ້າ ຄິດວ່າໄປນຳທົວນີ້ໂອເຄກວ່າ ເພາະວ່າມັນສະບາຍເລື່ອງລົດລາງ ແລ້ວກະທີ່ຢູ່ ບ່ອນຢູ່ບ່ອນກິນ ກໍຄືກິນດີຢູ່ດີໃນລາຄາເງິນ 4-5 ລ້ານຊີ້ນະ. ແຕ່ຖ້າມາດ້ວຍຕົວເອງຫັ້ນນະ ຄືຊື້ປີ້ຍົນໜຶ່ງກໍໄປແລ້ວເດ້ 200-300 ໂດລາກໍໄປແລ້ວ ລ້ານ 2 ລ້ານຊີ້ນະ ແລ້ວຍັງຄ່າຢູ່ອີກ ແລ້ວຄ່າແບບ ຂະໜາດເກສເຮົາແບບຖືກໆຊີ້ນະ ກໍຍັງມື້ລະ 20 ໂດລາ ສົມມຸດແບບຊີ້ນະ ຕ່ຳໆສຸດໄດ້ 15 ໂດລາ 20 ໂດລາ ແຕ່ມັນບໍ່ສະບາຍຫັ້ນນະ ອາດຈະຫ້ອງຄ່ອນຂ້າງດີໆແດ່ ກໍປະມານຫ້ອງລະແບບເກືອບ 30 ໂດລາ ປະມານນີ້ ກໍຈະໄດ້ລະດັບທີ່ດີ ແຕ່ກໍຍັງບໍ່ໄດ້ເປັນໂຮງແຮມໃດ ຈະເປັນເກສເຮົາຊື່ໆຫັ້ນນະ. ຖ້າຢາກໄປເປັນໂຮງແຮມແບບທີ່ທົວພາໄປນີ້ກໍແບບແພງ ແພງຫຼາຍອີກຫັ້ນນະ. ແລ້ວກໍເກສເຮົາກໍຈະບໍ່ມີແບບອາຫານເຊົ້າແບບຫຼູໆໃຫ້ເຮົາກິນ ຢ່າງໜ້ອຍກໍຈະມີແຕ່ຂະໜົມປັງປີ້ງຈັ່ງຊີ້ໃຫ້ເຮົາ ແລ້ວກະບໍ່ມີລົດທົວພາທ່ຽວ ກໍຄືຕ້ອງຍ່າງ ຍ່າງ ຍ່າງ ແລ້ວຄ່າເດີນທາງ ກໍຄືຄ່າລົດໄຟຟ້ານີ້ກໍບໍ່ແມ່ນເລື່ອງເລ່ນໆຄືກັນ ທ່ຽວມື້ໜຶ່ງໄປບ່ອນຫັ້ນໄປບ່ອນນີ້ ຂຶ້ນໆລົງໆ ຂຶ້ນໆລົງໆຕະຫຼອດ ກໍໝົດມື້ໜຶ່ງກໍເກືອບ ສະເພາະຄ່າລົດກໍເກືອບ 10 ພັນແລ້ວໃດ໋ ກໍເກືອບ 10 ພັນ ແລ້ວກໍເກືອບ 10 ໂດລາ ຄິດເອົາແບບ ທຸກຢ່າງມັນມີຄ່າໃຊ້ຈ່າຍໝົດເລີຍ ເຮົາຈະແວ່ກິນຫັ້ນກິນນີ້ ກິນນີ້ກິນນັ້ນ ກິນນັ້ນກິນ ແຕ່ວ່າເຮົາສາມາດໄປໄດ້ແບບ ຢາກພັກເມື່ອຍກໍພັກ ອີ່ຫຍັງຊີ້ນະ ເຮົາສາມາດໄປເອງໄດ້ ເຮຮາປາຕີ້ໄດ້ ຕາມໃຈ ແຕ່ວ່າເງິນຈະສູງກວ່າ ຄິດວ່າເງິນຈະໃຊ້ຢູ່ລະດັບເກືອບ 1000 ໂດລາ ປະມານນີ້ 1000 ໄດ້ລະບໍ່ ຫຼືຕຸ້ຍຕັ້ງ ຕອນຕຸ້ຍມາຫາ ຕອນຕຸ້ຍມາຫັ້ນ ຕຸ້ຍໝົດຢູ່ປະມານ 2000 ໂດລາ ລວມຄ່າທີ່ພັກ ແລ້ວກະຄ່າປີ້ຍົນ. ແຕ່ວ່າເຮົາສາມາດເລືອກໄດ້ເດ້ວ່າເຮົາຈະຢູ່ລະດັບໃດ ອີ່ຫຍັງປະມານນີ້. ຄືປີ້ຍົນດຽວນີ້ມັນກໍມີແບບຖືກໆແດ່ຊີ້ນະ. ຄືຕອນນັ້ນຕຸ້ຍມາກໍນັ່ງ ກໍຊື້ປີ້ຍົນແພງແດ່ ຊື້ການບິນລາວຊີ້ ແລ້ວກໍນອນບ່ອນທີ່ແບບແພງແດ່ຊີ້ນະ ມັນກໍເລີຍແບບແພງ ແລ້ວກໍຕົວເອງກໍຊັອບປິງເກັ່ງແດ່ຊີ້ນະ. ຄື 2000 ໂດລາ ຄືລວມຄ່າຊັອບປິງພ້ອມຊີ້ນະ. ແຕ່ວ່າເຫັນຄົນອື່ນເຂົາເຈົ້າມາກໍໝົດປະມານ 1000 ນະ ໝົດ 1000 ປະມານນີ້ແຫຼະ ຖ້າມາເອງ. ແລ້ວກໍເລື່ອງຂໍວີຊາກໍສຳຄັນໃດ໋ ເລື່ອງການຂໍວີຊາເນາະ ກໍຈະ ມີເງິນໃນບັນຊີກໍປະມານ 3,000 ໂດລາຂຶ້ນເມືອ ແລ້ວກໍຂຶ້ນກັບອາຊີບອີກຊີ້ນະ. ຖ້າເຮົາບໍ່ມີອາຊີບເປັນຫຼັກແຫຼ່ງ ເພາະວ່າເຂົາເຈົ້າຈະຖາມຫາໃບພະນັກງານແດ່ຫັ້ນນະ ກໍຕ້ອງມີຄົນຄ້ຳປະກັນໃຫ້ອີ່ຫຍັງຂັ້ນຕອນ ເພາະວ່າດຽວນີ້ຄົນລາວກໍເລີ່ມແບບໂຕນມາເຮັດວຽກຢູ່ເກົາຫຼີ ມາແບບຜິດກົດໝາຍນະ ຫຼາຍເນາະ ກໍເລີຍເຮັດໃຫ້ເຂົາເຈົ້າກໍຈະເຄັ່ງໃນເລື່ອງການອອກວີຊາໃຫ້ເຮົາແດ່. ແຕ່ຖ້າເຮົາມີເງິນຄ້ຳປະກັນສູງ ແລ້ວກໍມີຄົນຄ້ຳປະກັນໃຫ້ເຮົາ ກໍບໍ່ມີບັນຫາອີ່ຫຍັງ. ແຕ່ມັນເຮັດໃຫ້ເຮົາງ່າຍກວ່າປະເທດຂ້າງ ປະເທດເພື່ອນບ້ານເຮົາທີ່ເຂົາເຈົ້າໄປໂດຍບໍ່ມີວີຊາ ແຕ່ວ່າເຂົາເຈົ້າຈະໄປຕິດຢູ່ ຕມ ດົນຫັ້ນນະ. ແຕ່ວ່າສຳລັບເຮົາ ເຮົາມາຍາກຢູ່ບ່ອນຂໍວີຊາ ແຕ່ວ່າຫຼັງຈາກເຮົາໄປຮອດບ່ອນ ຕມ ແລ້ວກໍບໍ່ມີຫຍັງຍາກເລີຍ. ຖ້າບໍ່ໜ້າສົງໄສອີ່ຫຼີນະ ບໍ່ເຄີຍເຫັນໝູ່ຕຸ້ຍອີ່ຫຍັງທີ່ວ່າມາເອງ ບໍ່ເຄີຍເຫັນມີໃຜຖືກແບບມາຄົນດຽວອີ່ຫຍັງ ກໍບໍ່ເຄີຍເຫັນມີໃຜຖືກກັກ ແບບຖືກ ຕມ ຖາມຫຼາຍຫັ້ນນະ ບໍ່ຄ່ອຍຖາມ ມີແຕ່ແບບແນມເບິ່ງໜ້າເບິ່ງຮູບເບິ່ງອີ່ຫຍັງ ແລ້ວກໍຜ່ານຊື່ໆຫັ້ນນະ. ມັນກໍເລີຍແບບສະດວກດີ ມັນກໍງ່າຍດີ. ຖ້າເຮົາມີວີຊາແລ້ວ ມັນກໍບໍ່ຕ້ອງຢ້ານໂຕນັ້ນຫັ້ນນະ ແຕ່ອາດຈະໄປຍາກຢູ່ ຕມ ລາວມັ້ງ. ສຳລັບການເດີນທາງຄົນດຽວເນາະ ອາດຈະມີບັນຫາຢູ່ ຕມ ລາວພີ້ແຫຼະຫຼາຍກວ່າ. ມັນກໍຈະຫ່ວງເຮົາ ຢ້ານເຮົາຖືກຕົວະໄປບໍ່ ອີ່ຫຍັງນີ້ ກໍເຂົ້າໃຈໃນໜ້າທີ່ວຽກງານຂອງເພິ່ນໄດ໋. ເພິ່ນກໍ ຕຸ້ຍເອງກໍຍັງເຄີຍຖືກ ຕມ ລາວ ຖືກ ຕມ ລາວກັກ. ຕອນນັ້ນບໍ່ໄດ້ມາເກົາຫຼີ ໄປຈີນ ໄປຜູ້ດຽວ ໄປຫາເອື້ອຍ ເພາະເອື້ອຍຍັງຢູ່ຈີນ ກະບໍ່ໄດ້ຖືກ. ອຸ້ຍ ອີກຢ່າງ ຢ້ານຈີນບໍ່ໃຫ້ເຂົ້າເວີຍ ແບບພາສປອດໃໝ່ເດ້ ຄືແບບເຂົ້າເປົ້າໝາຍ ກໍຄືເຂົ້າໃຈການເຮັດວຽກຂອງເຂົາເຈົ້າຫັ້ນແຫຼະ. ອັນນີ້ກໍຕິດຢູ່ຫັ້ນ ຕິດຢູ່ຫັ້ນແປັບໜຶ່ງ ເຮົາສາມາດອະທິບາຍໄດ້ ແລ້ວກໍໃຫ້ເຂົາເຈົ້າເຂົ້າໃຈວ່າ ເຮົາໄປອີ່ຫຍັງ ອີ່ຫຍັງ ອີ່ຫຍັງ ອີ່ຫຍັງແທ້ໆຊີ້ນະ ເຂົາເຈົ້າກໍປ່ອຍເຮົາໄປ ນັ້ນແຫຼະນະ ປະມານນັ້ນ. ຕັດສິນໃຈເອົາ ກໍຄືຖ້າໃຫ້ແນະນຳ ໃຫ້ຕຸ້ຍແນະນຳເລີຍເນາະ ວ່າຈະມາແບບໃດດີ ລະຫວ່າງມານຳທົວກັບມາເອງ. ຕຸ້ຍກໍແນະນຳຢາກໃຫ້ມາເອງ ເພາະມັນຈະມ່ວນກວ່າ ມັນກໍຈະມີອິດສະຫຼະກວ່ານະ. ແຕ່ຖ້າມານຳທົວກໍສະບາຍ ແຕ່ວ່າກໍຈະບໍ່ມີອິດສະຫຼະຫັ້ນນະ. ປະມານນີ້. ໂອ້ ໝົດແລ້ວຄຳຖາມນີ້ ຢາກເວົ້າຕໍ່ຢູ່ ບໍ່ມີໃຜ ໂອ້ຍ ໄດ້ຖາມຕໍ່ເລີຍ. ໂອເຄ ສຳລັບຄລິບມື້ນີ້ຈະຕອບສຳລັບຄຳຖາມທີ່ເຄີຍຖາມມາ, ແຕ່ວ່າຖ້າໃຜຢາກມີຄຳຖາມອື່ນຕໍ່ອີກຊີ້ນະ ຢາກຮູ້ເລື່ອງຫຍັງອີກກະຄອມເມັນຖາມໄວ້ ດຽວຈະກັບມາຕອບໃຫ້ໃນຄລິບໜ້າໆອີກເນາະ. ແລະ ສຳລັບຄລິບຕໍ່ໄປ ຄິດວ່າຈະມາແບບແຊປະສົບການ culture shock ເນາະ ໃນເກົາຫຼີ ກໍຄືແບບຕື່ນແບບຕົກໃຈເລີຍ. ເຄີຍເຈີສະຖານະການໃດແດ່ທີ່ແບບວ່າຮູ້ສຶກວ່າ ເຮີ້ຍ ປະມານແບບຊີ້ກໍມີຫວາ ຫຼືແບບວ່າແບບເປັນຕາຢ້ານ ເຊິ່ງ ໂອ້ຍ ເຊິ່ງຕຸ້ຍແບບເຈີວ່າແບບຂັບລົດອະ. ໂອເຄ ດຽວຈະກັບມາໃນຄລິບໜ້າແນ່ ຄິດວ່າປະມານອາທິດໜ້າພຸ້ນແຫຼະ. ໂອເຄ ບາຍບາຍ Merry Christmas.